ກາບທັກທາຍສະບາຍດີໝົດສູ່ຄູ່ສູ່ຄົນນະ. ຫາກະເຮັດແລ້ວໝາດໆ ຊຸດຫາຢູ່ຫາກິນເດ້ເນາະ. ຕອນນີ້ນີ້ປ່ຽນແບບລະບົບໄກ່ ລະບົບໄກ່ແບບອັນນ່າ ແບບອັນນີ້ນີ້ຄ້າຍໆກັບ ອີ່ຫຍັງວະ ປືນຄານະ ລະບົບປືນຄາ ເຂົາກໍເຮັດແບບນີ້. ກໍຈະປະມານນີ້ເນາະ ງານນີ້ ຍັງ ແຕ່ວ່າເລື່ອງອັນລູກເລື່ອນນີ້ຖືວ່າຟິດດີເດ້ ກັບເຈົ້າເຮັດນີ້ ຟິດດີຢູ່ ກໍປະມານນີ້ເນາະ. ຕົວນີ້ນີ້ມັນຈະ ສະປຣິງນີ້ເຮັດແບບແຂງໆເລີຍ. ຕົວນີ້ນີ້ຮັບປະກັນເລີຍວ່າມັນບໍ່ມີການພາດເນາະ ນັດໃດນັດນັ້ນເນາະ. ລາຍລະອຽດມັນກໍຈະປະມານນີ້. ແຕ່ກີ້ໄປລອງມາລະ. ດຽວນີ້ນີ້ຂາດອັນນ່າ ພັດສະດຸເນາະ ພັດສະດຸອຸປະກອນນະ ດຽວນີ້ ຊຸດໂຕນີ້ກໍຍັງປະມານສອງສາມອັນ ແລ້ວກໍເຫຼັກນີ້ຊິໝົດແລ້ວເນາະ. FC ທ່ານໃດເນາະ ມີອັນນ່າ ເຫຼັກຫົກຫຼ່ຽມຫັ້ນນະ ມັນເປັນເຫຼັກຫົກຫຼ່ຽມ ອັນເຂົາໄປຈີ້ຫີນຫັ້ນນະ ບອກແດ່ເດີ. ຕອນນັ້ນນີ້ຢາກໄດ້ເດ້ ຢາກໄດ້ມາເຮັດອັນຊຸດໂຕນີ້ກໍດີເດ້ ຊຸດລູກເລື່ອນນີ້ນະ ດີຢູ່ ລະບົບອັນເຂົາບິດນະ ໂຕນັ້ນນີ້ໂອເຄ. ລາຍລະອຽດປະມານນີ້. ໂຕນີ້ນີ້ມັນຈະສັ້ນໜ້ອຍໜຶ່ງ ໂຕນີ້ນີ້ວ່າຈະເຮັດເປັນອັນນ່າ ລູກເລື່ອນ .22 ໂຕນີ້ນີ້ ຊິເຮັດລູກເລື່ອນ .22 .22 ແທ້ນີ້ມັນສັ້ນກໍບໍ່ເປັນຫຍັງນະ ສັ້ນມັນກໍສະປຣິງມັນໃສ່ມັນແຂງໜ້ອຍໜຶ່ງ ມັນກໍຈະສັບ ມັນກໍຈະແຕກຢູ່ ແຕ່ວ່າລະບົບໄກ່ອັນທີ່ເຮັດຜ່ານມານີ້ ມັນໃສ່ເຫຼັກຄ່ອນຂ້າງທີ່ຈະຫຼາຍເດ້ ແຕ່ວ່າໂຕນີ້ ລະບົບໂຕນີ້ນີ້ ມັນກໍໂອເຄຢູ່ ມັນກໍຄ່ອນຂ້າງທີ່ວ່າ ຄ່ອນຂ້າງທີ່ໂອເຄເນາະ ເພາະວ່າເຮົາເຊື່ອມອັນນ່າ ເຊື່ອມເຫຼັກຢູ່ບ່ອນນີ້ນີ້ ແລ້ວກໍເຈາະຮູສອດສະຫຼັກ ຕອນນີ້ກໍມັນໜ້ອຍດຽວເນາະ ແຕ່ວ່າມັນໂຜຂຶ້ນມາຫຼາຍນີ້ ມັນຈະແຂງເນາະ ເວລາເຮົາເກາະ ເວລາໜຽວໄກ່ນີ້ມັນຈະແຂງເນາະ. ກໍຍັງບໍ່ມີງົບສ້າງອັນນ່າ ເຟືອງທົດເນາະ ສຳລັບການເຮັດກຽວ ການເຮັດກຽວທາງນີ້ເນາະ ຢາກເຮັດກຽວເນາະ ສ້າງແຜນນີ້ເນາະ ຢາກສ້າງອັນນ່າ ເຟືອງທົດມາເຮັດກຽວຢູ່ທາງໃນ ແລ້ວກໍສ້າງມິດກຶ່ງກຽວຫັ້ນນະເນາະ. ສັ່ງມີດກຶ່ງກ້ຽວຫັ້ນມາ ແລ້ວກໍກຶ່ງທັງນອກທັງໃນ ແລ້ວກໍເວລາເຮົາຢາກເຂົ້າປາ ເຮົາກໍຖອດເນາະ ຖອດອອກ ແລ້ວກໍເວລາເຮົາເຄື່ອນຍ້າຍຢູ່ຕາມເສັ້ນທາງຫັ້ນນະເນາະ ຖອດອອກເຂົ້າປາ ແລ້ວກໍປະກອບຄືນ ແລ້ວກໍໄປລ່າໄດ້ເຕັມທີ່ນະ ປະມານນີ້ເນາະ. ແຕ່ວ່າສູນນີ້ຍັງບໍ່ເຮັດໃຫ້ເດີເນາະ ເພາະວ່າເອົາໄປເຮັດເອງເນາະ ວ່າຢາກໄດ້ແບບໃດຫັ້ນນະ. ໄປຈອດແລ້ວກໍເຈຍໜ້ອຍໜຶ່ງກໍໂອເຄແລ້ວ ປາດພໍເປັນຮ່ອງເນາະ ເວລາເຮົາແນ. ກຳລັງພັດທະນາ ອຸປະກອນກໍຍັງບໍ່ຄົບ ບໍ່ຄົບດີປານໃດ ສະຫວ່ານກໍເກົ່າພຸ້ນລະ ບໍ່ຢາກນັ້ນ ຍັງບໍ່ມີງົບ. FC ທ່ານໃດທີ່ວ່າໃຈດີນີ້ ສະໜັບສະໜູນໄດ້ເນາະ ດຽວຈະພັດທະນາເລື້ອຍໆເນາະ ຈະເຮັດ. ດຽວນີ້ຢາກໄດ້ສະຫວ່ານແທ່ນນະ ສະຫວ່ານແທ່ນນີ້ ເອົາໄວ້ເຈາະຮູແບບນີ້ນີ້ ມັນຈະໄດ້ສູນນີ້ໂອເຄ ເປະໆ ແລ້ວກໍງານມັນກໍຈະໄດ້ລະອຽດນະ. ຕອນນີ້ນີ້ປະມານນີ້ແຫຼະ ແລ້ວກໍຖ້າມີອຸປະກອນຄົບ ແລ້ວກໍແບບແທ່ນສະໄລຫັ້ນນະ ສະຫວ່ານແທ່ນຫັ້ນນີ້ ເຮົາສ້າງອັນແທ່ນຈັບອັນ XY ຫັ້ນນະ ເຮົາສ້າງອັນນະ ດອກເຈາະ ດອກເຈາະອັນ ເພິ່ນເອີ້ນຫຍັງ ດອກເຈາະມິນລິງອັນນັ້ນນະ ເອົາມາກັດນີ້ໂອເຄເດ້ເນາະ. ເຫັນເຂົາກັດອັນຊິ້ນງານຫັ້ນນີ້ ເຂົາວ່າຢາກໄດ້ຢູ່ ແຕ່ວ່າຍັງ ງົບຍັງບໍ່ທັນໄດ້ ບໍ່ທັນມີ. ຖ້າວ່າໄດ້ດອກເຈາະແບບນັ້ນນະ ໂອ້ ອັນສະໄລລາງ ປາດອັນລາງຈັບ ປາດລາງຈັບອັນສະໂຄບນີ້ ຖືວ່າໂອເຄແຫຼະ ມີ. ມື້ໜ້າຄັນ FC ສະໜັບສະໜູນນີ້ ມື້ໜ້ານີ້ຊິໄດ້ສັ່ງຊື້ມາແຫຼະ ໂຕຈັບອັນຢູ່ນຳອັນແທ່ນສະຫວ່ານ XY ຢ້ຽມດາຈຸຍນີ້ນະ ຊິແມ່ນນ້ຳຈຸຍ ພໍດີອັນເຂົາເຈົ້າຖາມເຄື່ອງໜ້ອຍໜຶ່ງ. ກໍຝາກຕິດຕາມເນາະ ເປັນກຳລັງໃຈໃຫ້ແດ່ເດີ. ສຸດແລ້ວນີ້ບໍ່ໄດ້ເຮັດຄລິບດົນເລີຍ ບໍ່ວ່າງງານນີ້ ດຽວນີ້ກໍຊອກຫາເວລາເຮັດ. ຕອນນີ້ນີ້ ມື້ອື່ນຈະ FC ທ່ານໃດທີ່ວ່າຕ້ອງການ ຈະຝາກໃຫ້ເນາະ. ປະມານນີ້ແຫຼະ ຜົນງານກໍບໍ່ຢາກຈະງາມປານໃດດອກ ແຕ່ກໍພໍໃຊ້ໄດ້ຢູ່. ແລ້ວກໍສຳລັບງານດັດແປງແບບນີ້ນີ້ ເວລາເຮົາຕໍ່ເລົາຫັ້ນນະ ເຈີຄອມເມັນຫຼາຍຄອມເມັນເນາະ ເຂົາວ່າແຕກໂກນບໍ່ ນີ້ນັ້ນເນາະ. ຖ້າວ່າເນາະ ຖ້າວ່າ ອັນນ່າ ພວກ FC ເນາະ ເອົາໄປຫັ້ນນະ ເວລາເຊື່ອມເລົານີ້ ຕ້ອງເຕັກໃຫ້ມັນແໜ້ນໆເດ້ ຢູ່ບ່ອນນັ້ນ ຢູ່ບ່ອນອັນນ່າ ລູກເລື່ອນນີ້ນະ ລູກເລື່ອນໄປຕິດກັບອັນນ່າ ເລົາອັນບ່ອນໃສ່ລູກຫັ້ນນະ ຕ້ອງໃຫ້ມັນຕິດກັນເລີຍ ຕິດແບບແຈບເລີຍແຫຼະ ແໜ້ນໆເລີຍແຫຼະ. ຖ້າບໍ່ດັ່ງນັ້ນນີ້ ມັນມີຊ່ອງວ່າງເນາະ ເວລາເຮົາໃສ່ອັນນ່າ ລູກຫວ່ານບໍ ລູກ ສ່ວນຫຼາຍນີ້ລູກຫວ່ານນີ້ ຖ້າເຮົາໃສ່ຫຼາຍນີ້ ມັນໄດ້ໃຊ້ແຮງດັນຫຼາຍນະ. ຖ້າໃຊ້ແຮງດັນຫຼາຍນີ້ ເຮົາກໍບໍ່ຢາກໝັ້ນໃຈປານໃດນະ ເພາະວ່າ ຖ້າວ່າເຮົາໃສ່ລູກບີນີ້ ລູກບີນີ້ມັນແຮງດັນມັນນ້ອຍ ກໍພໍໂອເຄຢູ່ ແຕ່ວ່າຖ້າໃສ່ລູກຫວ່ານນີ້ແຫຼະ ໃສ່ກໍໃສ່ໄດ້ຢູ່ ແຕ່ວ່າບໍ່ຕ້ອງໃສ່ຫຼາຍນະ ໃສ່ຫຼາຍນີ້ມັນມີແຮງດັນຫຼາຍ. ຖ້າວ່າທ່ານເອົາໄປເຮັດ ໄປຈອດເລົາໃສ່ແບບບໍ່ລະອຽດນີ້ ມັນຄ່ອນຂ້າງທີ່ຈະວ່າອັນຕະລາຍໜ້ອຍໜຶ່ງເດ້ເນາະ ແຕ່ວ່າໃສ່ດ້ວຍຄວາມລະມັດລະວັງເດ້ເນາະ. ສິ່ງໃດສິ່ງນັ້ນທີ່ວ່າເຮົານຳໃຊ້ນີ້ ຖ້າມີຄວາມລະມັດລະວັງນີ້ ມັນກໍເປັນປະໂຫຍດເນາະ. ຖ້າວ່າເຮົາໃຊ້ແບບບໍ່ຮູ້ໃຊ້ ມັນກໍເປັນໂທດເປັນນັ້ນເນາະ ນຳເຮົາຫັ້ນແຫຼະ. ມັນກໍຂຶ້ນຢູ່ກັບ ຈັ່ງວ່າເນາະ ເລື່ອງແບບນີ້ນີ້. ກໍມາຮອດນີ້ກໍຄລິບກໍຍາວເຕີບແລ້ວ. ຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມ. ກໍຂ້າພະເຈົ້າກໍເປັນຄົນຊົນເຜົ່າແດ່ ປາກກໍບໍ່ຄ່ອຍຖອບເນາະ ເວົ້າກໍບໍ່ຄ່ອຍມ່ວນປານໃດດອກ. ກໍປະມານນີ້ເນາະ ຝາກຜົນງານນຳແດ່.